ຕົວສູງນ້ອຍໆ ຢ່າງນີ້ເນາະ. ເຮັດເປັນຖົງໄວ້ເນາະ ມີຄືກັນເລີຍ ເພິ່ນຊິຈັດໄວ້ໃຫ້ ມີໝາກພິກ ມີໝາກກອກເນາະ ກະຂີງຄືກັນ ນີ້ກະໃບຄືກັນ. ແຊບ. ເປັນຈັ່ງໃດພີ່ນ້ອງເອີຍ ຢູ່ຢູ່ບໍ່ເນາະ? ບໍ່ແມ່ນໄປຫາຂອງຕ້ອນຂອງຝາກ ຍັງບໍ່ທັນໄດ້ກັບມາຊ້ຳປະຈັກພີ່ນ້ອງເອີຍເນາະ ເພາະວ່າຂຶ້ນພູຂຶ້ນເຂົາພຸ້ນໄດ໋ມື້ນີ້ ແຕ່ວ່າເພິ່ນວ່ານັດໃຫ້ມາບ່າຍໂມງພີ່ນ້ອງເອີຍເນາະ ມື້ວານນີ້. ເອົາ ຖືວ່າໄປຫາໝາກພິກໝາກພາຍເນາະ ໜໍ່ໄມ້ໜໍ່ມັນ ເພາະວ່າເພິ່ນຢາກຕ້ອນຢາກຝາກພີ່ນ້ອງເອີຍເນາະ ເພາະວ່າເພິ່ນມີນ້ຳໃຈ ເຖິງແມ້ວ່າບໍ່ມີຂອງມີຄ່າ ແຕ່ວ່າອີ່ຫຍັງ ແບບທາງນ້ອງເພິ່ນຢາກຝາກຫັ້ນນະພີ່ນ້ອງເອີຍ ເພາະວ່າຈິດໃຈຂອງນ້ອງເພິ່ນຢາກໃຫ້ເຮົາກິນເນາະ ຢາກມີຂອງຝາກຂອງຕ້ອນ. ທາງເຮົາກໍບໍ່ໄດ້ວ່າຢາກອັນນ່າໄດ້ດອກ ແຕ່ວ່ານ້ອງເພິ່ນຢາກຝາກພີ່ນ້ອງເອີຍເນາະ ເປັນໜໍ່ໄມ້ໜໍ່ມັນ ເປັນທາງໝາກພິກໝາກພາຍເນາະ ຂອງຢູ່ຂອງກິນເນາະ ຢາກຝາກເດ້. ເມືອແຕ່ລະເທື່ອ ໃຜເມືອກໍຕາມ ເພິ່ນຊິຫາຝາກແຕ່ລະຄູ່ແຕ່ລະຄົນເນາະ. ມື້ນີ້ກະຊິຝາກກັນເບິດສອງສາມຄົນພີ່ນ້ອງເອີຍເນາະ ທັງບ່າວຊຽງແດ່ ທັງບ່າວບຸນ ທັງລຸງເຮີມແດ່ເນາະ. ເອົາ ກະມາເບິ່ງນຳກັນວ່າຊິມີຫຍັງແດ່ມື້ນີ້ພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ພົບພໍ້ກັນຝົນຫາກະຕົກເຊົາພີ່ນ້ອງເອີຍ ແດດອອກແລ້ວຕອນນີ້ພີ່ນ້ອງເອີຍ. ເປັນຈັ່ງໃດ ເບິ່ງນຳກັນວ່າຂອງຝາກເພິ່ນຊິມີຫຍັງພີ່ນ້ອງເອີຍເນາະ. ຝົນຕົກລິນໂລດ ນ້ຳໄຫຼຫຼາກພີ່ນ້ອງເອີຍເນາະ. ໄປຈ້າພີ່ນ້ອງ ຈັ່ງໃດ ພີ້ແຫຼະ ນັ່ງຢູ່ກະຕູບພີ້ແຫຼະ ວ່າມີຫຍັງແດ່ມື້ນີ້ເນາະ. ມາ ມາພີ່ນ້ອງເອີຍ ຜູ້ເນາະ ແດດສ່ອງ ພໍດີແດດສ່ອງພີ່ນ້ອງເອີຍ. ຈັ່ງໃດ ເບິ່ງດູ ມີຫຍັງຢູ່ນີ້. ໂອ້ ກິນເຂົ້າຈານຕົ້ມໝີ່ ກິນແຕ່ຕົ້ມໝີ່ນະພີ່ນ້ອງເນາະ ເພາະວ່າມີແຕ່ໝີ່ມາຝາກເພິ່ນແຕ່ລະເທື່ອກໍໄດ້ເນາະ ບໍ່ມີຫຍັງທາງບ່າວບຸນກໍໄດ້. ໂອ້ໂຫ ຈັກຊິແມ່ນມີຫຍັງແດ່ ໜໍ່ໄມ້ຟາງຫັ້ນແຫຼະ. ໂອ້ ເພິ່ນຕຽມໃຫ້ເປັນຊຸດເປັນຊຸດເລີຍ. ຫຼາຍອີ່ຫຼີນີ້ເນາະ. ບໍ່ ບໍ່ໄດ້ຫຼາຍຊິ ຫຼາຍອີ່ຫຼີນີ້ ຫຼາຍອີ່ຫຼີອັນນີ້ນະ. ບໍ່ ໂອ້ ຜູ້ ຫຼາຍໃຫ້ຂອງຝາກເລີຍ ຜູ້ ສະບາຍດີ ສະບາຍດີເນາະ. ໝູຝາກໃຫ້ ໝູຝາກໃຫ້ລຸງ ອັນນີ້ໃຫ້ລຸງ. ໂດຍ ໂອ້ ເຜັດອັນນີ້ ໄອ້ ບ່າວຊຽງເມືອແລ້ວ ເຮົາຝາກແລ້ວ ບ່າວຊຽງແລ້ວແລ້ວ. ໂດຍ ໂອ້ຍ ພີ່ນ້ອງເອີຍ ໂອ້ ຫຍັງອັນນີ້ນະ? ບ່າວມາກິນ ໃຫ້ບ່າວກິນສົ້ມ ໝາກກອກອັນນີ້ເນາະ. ໂດຍ ອັນນີ້ຄືໝາກກອກ. ເບິ່ງ ເບິ່ງ ໄປຂຶ້ນນັ່ງເທິງກະຕ໊ອບພຸ້ນໄປ. ໂອ້ ໃຜກິນນີ້ ໃຜກິນນີ້? ນ້ອງເຮົາ. ໄປ ໄປ ເກັບດູ ເກັບດູ ຂຶ້ນນັ່ງກະຕຸບກ່ອນເຮົາເນາະ. ໂອ້ ກວດ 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 ເບິ່ງກ່ອນພີ່ນ້ອງເອີຍ ມີຫຍັງແດ່. ເພິ່ນແຍກໄວ້ໃຫ້ເປັນຖົງເປັນຖົງເລີຍເດ້. ຖາມຂ່າວ ຖາມຂ່າວກ່ອນ ເພາະວ່າມື້ນີ້ຊິພາກັນເດີນທາງແລ້ວພີ່ນ້ອງເອີຍເນາະ. 10 ປາຍມື້ແລ້ວເດ້ມານີ້ ບໍ່ໄດ້ແມ່ນ ບໍ່ແມ່ນໜ້ອຍເດ້ພີ່ນ້ອງເອີຍເນາະ ຖືວ່າດົນເຕີບມາງວດນີ້. ເບິ່ງ ເບິ່ງ ໄປຫານັ່ງກັບນ້ອງໆເພິ່ນກ່ອນເນາະ ກ່ອນກັບພີ່ນ້ອງເອີຍມື້ນີ້. ເອົາເນາະ ມີຫຍັງແດ່ ມີຫຍັງແດ່ ດຽວແກະເບິ່ງກ່ອນພີ່ນ້ອງເອີຍ. ກູຊິປູສາດບໍ່? ບໍ່ປູກໍໄດ້. ນັ່ງໂລດ ນັ່ງໂລດ. ປູສາດ ປູສາດ ປູສາດນັ່ງກ່ອນເພິ່ນວ່າ. ເອົາ ເອົາ ນັ່ງ ນັ່ງ ນັ່ງເນາະ. ມີຈັກຄົນໄປມື້ນີ້? ຈັກຄົນ ຈັກຄົນ? ໄປສອງ. ຮະ? ສອງຄົນບໍ່? ໂອ້ຍ ໂອ້ ໂອ້ ນັ່ງກ່ອນພີ່ນ້ອງເອີຍ. ບ່າວຊຽງລາວມາເອົາແຕ່ເຫິງນະບໍ່? ຮະ? ເມືອມື້ກີ້. ຮະ? ແຕ່ມື້ກີ້ນີ້. ເມືອແລ້ວ. ໂດຍ. ມັນເມືອເຫິງນະ. ໂດຍ. ຝົນຕົກແຮງເນາະ. ໂດຍ. ຕົກແຮງນີ້ໄດ໋ເຊົ້ານີ້. ໂດຍ. ຕອນເຊົ້າຝົນຕົກເຈົ້າໄປແລ້ວບໍ່? ວ່າເຮົາເມືອແລ້ວ. ມາແລ້ວຕອນຝົນຕົກນະ. ໂດຍ. ເຮົາມາແລ້ວຕອນຝົນຕົກນັ້ນ ເຮົາໄປລ້າງຢູ່ນ້ຳຫ້ວຍ. ໄປລ້າງຢູ່ນ້ຳຫ້ວຍ. ໂດຍ. ເອົາເບິ່ງ ວ່າໄປຫາໜໍ່ໄມ້ຂາຍແດ່. ຂາຍພ້ອມບໍ່? ໂດຍ ໜໍ່ໄມ້ໄລ່ ເຂົາຊື້ໂລ 4 ພັນ. ຂາຍແລ້ວ? ໂດຍ. ໂອ້ ຈົນຂາຍ. ເຮົາໄດ້ 40 ພັນ. ໄດ້ 40 ພັນ. ໂດຍ. ໂດຍ ຫາສອງຄົນ. ສອງຄົນບໍ່? ໂດຍ ແລ້ວໄປຫາໜໍ່ໄມ້ນີ້ເລີຍ. ມື້ນີ້ນະໄປຈັກທ່ຽວມື້ນີ້ນະ? ໄປແຕ່ທ່ຽວ. ຮະ? ໄປແຕ່ໜຶ່ງທ່ຽວ. ທ່ຽວດຽວແລ້ວຫວາ? ໂດຍ. ຄິດວ່າໄປສອງເທື່ອແລ້ວນະ. ບໍ່. ຂໍໂທດ ຄິດວ່າໄປຫຼາຍເທື່ອດີ. ເບິ່ງພີ່ນ້ອງເອີຍ ຂອງຝາກເພິ່ນນະ. ໂອ້ ໃຫຍ່ອີ່ຫຼີອັນນີ້. ແຊບ. ໃຫ້ລະບ່າວ ລະບ່າວມັກອີ່ຫຼີກິນ. ເມືອຕົ້ມເນາະ. ໂດຍ. ເອົາຍາກບໍ່ນີ້ລະ? ບໍ່ ບໍ່ໄດ້ຍາກ ເອົາໄມ້ນີ້ ງ່າຍເອົາ. ເອົາງ່າຍຢູ່ບໍ່ໜໍ່ໄມ້ໂຕນີ້ນະ? ໂດຍ. ໂຕ ພີ່ນ້ອງເອີຍ ຄວາມໃຫຍ່ມັນເນາະ. ເບິ່ງ ອັນນີ້ໝາກເຜັດ. ໂດຍ ຕຳແຈ່ວ. ອັນນີ້ ແລ້ວກໍຜັກອັນນີ້ເນາະ ຄ້າຍໆຜັກບົ່ວນະ ຜັກຫຍັງເກາະ? ໂດຍ. ຜັກຫຍັງນະ? ອັນນີ້ຂີງ. ໂດຍ. ສ່ວນຫຼາຍຫົວມັນນີ້ເຮົາໃສ່ຫຍັງ? ເຮັດກິນກັບຫຍັງ? ໃສ່ລາບແຊບ. ໃສ່ລາບ. ໂດຍ. ກິນກັບອັນນີ້ກໍໄດ້ເນາະ ກິນກັບ ໂດຍ ໄອ້ພວກເຂົ້າປຽກອີ່ຫຍັງກໍໜ້າຈະໄດ້ເດ້ນີ້ເນາະ. ອັນນີ້ໃບມັນ. ໂດຍ. ແຊບໃສ່ກັບໜໍ່ໄມ້. ໃບມັນນີ້ ເວລາເຮົາຊຸບໜໍ່ໄມ້ເນາະ. ໂດຍ. ຊຸບໜໍ່ໄມ້ມັນຊິຫອມພີ່ນ້ອງເອີຍ ຫອມ. ນີ້ຕຳກັບແຈ່ວ. ນີ້ຕຳກັບແຈ່ວ. ນີ້ ດຽວເອົາເມືອປູກອີກນີ້ພີ່ນ້ອງເອີຍ. ເປັນ ປູກຢູ່ເຮືອນ. ເປັນຂີງແດງເນາະ ຂີງແດງ. ອັນນີ້ໝາກກອກ ໝາກກອກຂຶ້ນເອົາຈັກນີ້ບໍ່? ຂຶ້ນເອົາບໍ່? ໂອ້ຍ ມັນບໍ່ໄດ້ສູງ. ບໍ່ໄດ້ສູງຕິ? ໂດຍ. ບໍ່ຂຶ້ນເດີບັດນີ້ເດີ ຢ້ານຕົກເດີ. ບໍ່ໄດ້ ບໍ່ໄດ້ກໍບໍ່ເປັນຫຍັງ ບໍ່ໄດ້ກໍບໍ່ເອົາເນາະ ຢ້ານຕົກກົກໄມ້ກົກຕອກ ໂອ້ ອັນຕະລາຍ. ໂອ້ ມີແຕ່ອັນຍອດງາມໆເລີຍນີ້ເນາະ. ໃຫ້ລະບ່າວກິນ. ໂອ້ຍ ຫຼາຍ ມີແຕ່ໜໍ່ໄມ້ ພາໃຫ້ລະບ່າວ. ໂອ້ ຊ່ຳນີ້ກໍພໍແລ້ວນີ້ເນາະ ເມືອຕົ້ມມາແລງພີ່ນ້ອງເອີຍ. ມີແຕ່ໄປຫາໜໍ່ໄມ້ນີ້ວ່າແຊບໜ້ອຍ ໜໍ່ໄມ້ໄລ່. ໜໍ່ໄມ້ນີ້ມັນແຊບນີ້ ມັນອ່ອນ. ໂດຍ. ເວລາເຮົາກິນນະພີ່ນ້ອງເອີຍເນາະ. ແຕ່ວ່າເວລາຕົ້ມນີ້ເຮົາບໍ່ປອກເປືອກ ຖ້າເຮົາປອກກາບມັນອອກນີ້ ມັນ ມັນບໍ່ໄດ້ແຊບ ມັນບໍ່ຢາກແຊບ ມັນບໍ່ຢາກອ່ອນປານໃດ. ເຮົາຕ້ອງຕົ້ມ ແບບນີ້ແຊບ ຕົ້ມແບບນີ້ ຕ້ອງຕົ້ມຄາແບບນີ້ເລີຍ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າມີໜໍ່ໄມ້ ມີຂີງ ໂອ້ຍເນາະ ເປັນຊຸດເປັນຊຸດໄປເລີຍເນາະ. ຂອບມົກຂອບໃຈຫຼາຍໆ ມີແຕ່ຂອງຕ້ອນເນາະ. ກໍດີໃຈຊິຝາກໃຫ້ ບໍ່ມີຫຍັງຫຼາຍ ມີແຕ່ໜໍ່ໄມ້ດຽວ. ໂດຍ. ເຮົາກໍດີໃຈແຫຼະຊິຝາກໃຫ້. ທີ່ຊ່ອຍ ບໍ່ມີຫຍັງກໍບໍ່ເປັນຫຍັງເນາະ. ບໍ່ມີກະບໍ່ໄດ້ຊີຣຽສເນາະ ເລື່ອງຂອງຝາກຂອງຕ້ອນນີ້ ເພາະວ່າໜໍ່ໄມ້ນີ້ມັນກະພໍໄດ້ກິນຢູ່ທາງບ້ານກະ ແຕ່ວ່າໜໍ່ໄມ້ອັນນີ້ນະບໍ່ມີທາງບ້ານ ກິນ ມີແຕ່ມີໜໍ່ໄມ້ໄລ່ ມີແຕ່ໜໍ່ໄມ້ໄລ່ ສ່ວນຫຼາຍໜໍ່ໄມ້ໄລ່ເນາະ. ແຕ່ໜໍ່ໄມ້ອັນ ໜໍ່ໄມ້ຟາງນີ້ບໍ່ຄ່ອຍມີ ໜໍ່ໄມ້ຟາງ ຫຼືວ່າໜໍ່ໄມ້ຊອດ ມັນແຊບ ໜໍ່ໄມ້ຟາງ. ອັນນີ້ນີ້ຄືມັນຂຶ້ນສູງແລ້ວບໍ່? ບໍ່ ມັນບໍ່ໄດ້ສູງ ມັນຢູ່ປະມານໃດ? ປະມານ ປະມານຊ່ຳນີ້ ຊ່ຳນີ້ໜຶ່ງບໍ່? ໂດຍ ໂດຍວ່າບໍ່ມີເດ້ ເຂົາຢູ່ໃນດິນກໍມີ. ຍັງອ່ອນໆຢູ່ເດ້ເນາະ. ໂດຍ ກໍອ່ອນໝົດທາງນີ້ ວ່າຊິສຸກອ່ອນ. ແຕ່ວ່າມັນກິນຊອດປາຍພີ້ເດ້ ອ່ອນຮອດປາຍມັນພີ້ເນາະ ເວລາເຮົາຕົ້ມນະ. ງາມເນາະ ໄມ້ນີ້. ໂອ້ ໂຕນີ້ກະ ອັນໜຶ່ງກໍພໍກິນເລີຍ. ຮະ? ອັນນີ້ສ່ວນຫຼາຍເຮົາເອົາແຕ່ໂຕສູງມັນນີ້ເນາະ. ໂດຍ ໂຕສູງກໍໄດ້ ໂຕບໍ່ໄດ້ສູງກໍມີ. ອັນນີ້ໃຫຍ່ອີ່ຫຼີໄດ໋ນີ້ນະ. ໂຕບໍ່ໄດ້ສູງຢ້ານມັນບໍ່ງາມ. ເອີ ບໍ່ໄດ້ນ້ອຍຈັ່ງນີ້ເນາະ. ເຮັດເປັນຖົງໄວ້ເນາະ ມີຄືກັນເລີຍ ເພິ່ນຊິຈັດໄວ້ໃຫ້ ມີໝາກພິກ ມີໝາກກອກເນາະ ກະຂີງຄືກັນ ນີ້ກະໃບມັນກະຄືກັນນີ້ ໃຫ້ມັນແຊບ ໃຫ້ມັນແຊບ ຫອມ ເມືອລະບ່າວຊິສຸບອັນນີ້ໃສ່ ເອົາໃບມັນໃສ່ໜໍ່ໄມ້. ໂດຍ ໃສ່ໂຕນີ້ກໍແຊບນີ້ ຫອມອີ່ຫຼີ ມັນຫອມເດ້ໃບຂີງນີ້ ດຽວຊິເມືອສຸບໃສ່ໜໍ່ໄມ້ພີ່ນ້ອງເອີຍ ຫອມເດ້. ມື້ລະບ່າວຊິມາອີກວ່າ ຊິໄປຫາອີກໃຫ້ກິນ. ຫາອີກແລ້ວ. ໂດຍ. ໂອ້ຍ ພໍແລ້ວນີ້ກໍໄດ້ເນາະ. ແຊບ. ໄປຫາແຕ່ຂອງຝາກຫຼາຍແລ້ວກໍເມື່ອຍເດ້ເຮີ້ຍ. ບໍ່ໄດ້ເມື່ອຍ ມີແຕ່ໄປຫາ ມີແຕ່ດີໃຈວ່າໃຫ້ ວ່າທີມງານກິນ ໃຫ້ລະບ່າວກິນ. ໂດຍ ໂດຍ. ບໍ່ໄດ້ຫຼາຍ ເຮົາໄປຫາ. ເນາະ ໄປແຕ່ເຊົ້າ ບໍ່ໜັກບໍ່ ເອົາມາເຊົ້ານີ້ ໃສ່ລົດອີ່ຫ້າງບໍ່? ໃສ່ລົດອີ່ຫ້າງ ຢູ່ນີ້ໜຶ່ງເປົາ ຢູ່ນັ້ນ ຢູ່ທາງຫຼັງກໍໜຶ່ງ. ເອີ ຢູ່ທາງຫຼັງເຮົາ ນັ້ນເປົາໂຕນັ້ນເຮົາໃສ່ ວ່າຊິຖາມ ໂອ້ຍ ມັນຍາກອີ່ຫຼີຢູ່ໃນພູ ວ່າມີແຕ່ຄົນເກັ່ງໆຢູ່ ວ່າຄົນບໍ່ໄດ້ເກັ່ງຢ້ານມັນລົ້ມ ທາງມັນຍາກ. ມີຈັກຄົນໄປຊັ້ນ? ໄປສອງຄົນ. ສອງຄົນພີ່ນ້ອງນີ້? ໂດຍ. ຄົນອື່ນບໍ່ໄດ້ໄປຊ້ຳ? ບໍ່. ສອງຄົນພີ່ນ້ອງກໍໄປເດ້ ເພື່ອຫຍັງ? ເພື່ອໄປຫາຂອງມາຝາກ. ຄວາມຕັ້ງໃຈຂອງນ້ອງເພິ່ນນະພີ່ນ້ອງເນາະ ຄືຄວາມຕັ້ງໃຈຂອງນ້ອງເພິ່ນນີ້ຄືຢາກຫາແນວມາຕ້ອນມາຝາກຢ່າງດຽວຫັ້ນແຫຼະພີ່ນ້ອງເນາະ ຄືບໍ່ໄດ້ຫວັງອີ່ຫຍັງເດ້ ຄືຢາກມາເອົາໜໍ່ໄມ້ມາຝາກທີມງານແຕ່ລະຄູ່ແຕ່ລະຄົນ ໃຜກໍຕາມເນາະ ທີ່ວ່າຊິກັບ ເພິ່ນໃຫ້ບອກເນາະ ແລ້ວເພິ່ນຈະໄປຫາ ຕ້ອງບອກເພິ່ນລ່ວງໜ້າມື້ໜຶ່ງ ຫຼືວ່າສອງມື້ກ່ອນກັບທຸກຄັ້ງຫັ້ນນະເນາະ. ເພິ່ນຢາກມີຂອງຝາກເນາະ ເປັນສິ່ງນ້ຳໃຈຕອບແທນ ທີ່ວ່າທີມງານເຮົາເນາະ ໄດ້ມາ ເຂົ້າມາຫາ ຫຼືວ່າເຮັດເຮືອນເຮັດຊານໃຫ້ເນາະ. ທາງນ້ອງເພິ່ນກໍໄດ້ຢູ່ໄດ້ເຊົາ ແບບຝົນຕົກມາກໍບໍ່ໄດ້ລຸກນັ່ງລຸກຢືນໄດ້ຄູ່ມື້ນີ້ເນາະ. ຖືວ່າຝົນຕົກມານີ້ກໍນອນຫຼັບສະບາຍແຈບເນາະ ຄູ່ມື້ນີ້ເນາະ. ຖືວ່າແຕ່ເກົ່ານີ້ຝົນຕົກມານີ້ກໍວົນກະວາຍບໍ່ລູກ? ໂດຍ. ບໍ່ມີບ່ອນນອນ ວ່າຊິນອນວ່າປຽກ ວ່າຊິຢູ່ກໍປຽກຄືກັນ. ດີໃຈແລ້ວຊິໄດ້ເຮືອນ. ຝົນຕົກກໍບໍ່ໄດ້ປຽກ. ຂອບໃຈທາງຜູ້ໃຫຍ່ໃຈດີ ທາງທີມງານ ຍ້ອນເຮົາໄດ້ເຮືອນ ຍ້ອນທີມງານ ໂດຍ ເພິ່ນມາຊ່ອຍ. ຫຼັກໆກັບຜູ້ໃຫຍ່ໃຈດີເພິ່ນເບິດສູ່ຄູ່ສູ່ຄົນຫັ້ນແຫຼະເນາະ. ໂດຍ ຝາກເງິນມາແຕ່ລະຊ່ອງທາງມາສົມທົບກັນ ເຮັດເຮືອນເຮັດຊານເນາະ ຊື້ດິນຊື້ດອນ ເຮັດຫ້ອງນ້ຳຫ້ອງໃນເນາະ ເບິດສູ່ຄູ່ສູ່ຄົນ ຮ່ວມດ້ວຍຊ່ວຍກັນເນາະ ເພື່ອໄດ້ມີເຮືອນມີຊານໃຫ້ທາງນ້ອງໆໄດ້ຢູ່ເນາະ ທັງຄອບຄົວນະ ເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍເນາະ ຢູ່ນຳກັນ. ແຕ່ວ່າທາງນ້ອງເພິ່ນກໍຖືວ່າເປັນຄົນຂະຫຍັນ ທີ່ວ່າອົດທົນຕໍ່ສູ້ແຕ່ລະມື້ແຕ່ລະເວັນເນາະ ກໍຄືບໍ່ຄ່ອຍຢູ່ຫັ້ນນະ ຄືຫຼັງຈາກທີ່ມີເຮືອນມີຊານແລ້ວ ການດຳລົງຊີວິດຄືໄປຫາຂອງຄ້າຂອງຂາຍ ເຖິງແມ້ວ່າເຮົາຊິໄດ້ເງິນມາໜ້ອຍ ແຕ່ເຮົາກໍຕ້ອງຫາເນາະ. ໂດຍ. ໄດ້ 10 ໄດ້ 20 ເຮົາກໍຕ້ອງໄດ້ສູ້ນະ ເພື່ອຊິໄດ້ເງິນມາຈ່າຍຄ່ານ້ຳຄ່າໄຟເນາະ ຊື້ພິກ ເກືອ ປາແດກ ແປ້ງນົວເນາະ. ໂດຍ. ສ່ຳນັ້ນກໍດີໃຈແລ້ວ ວ່າມີແຕ່ຢູ່ເຮືອນວ່າ 1,000 ຍັງບໍ່ໄດ້. ແມ່ນ. ຍັງໄປຫາຍັງເງິນຍັງບໍ່ໄດ້ອີກ ວ່າຍັງຂາຍຢູ່ ຊິໄດ້ຄ່າເສຍຄ່າໄຟຄ່ານ້ຳ. ໂດຍ. ຖ້າວ່າຄືບໍ່ໄປຫາເລີຍ ແມ້ແຕ່ 1,000 ກີບກໍບໍ່ໄດ້ເນາະ. ໂດຍ. ຖ້າເຮົາຢູ່ຊື່ໆເນາະ. ອັນນີ້ເຮົາໄປຫາໄດ້ໜໍ່ໄມ້ມາຂາຍ ເຖິງແມ້ວ່າຊິໄດ້ 10 20 ພັນ ກໍມັນມີເຂົ້າຊຸມື້ ຍັງດີກວ່າມັນບໍ່ມີເຂົ້າມື້ຈັກພັນເດ້ເນາະ. ອັນນີ້ຄືຄວາມຄິດຂອງນ້ອງເພິ່ນນະ ຖືວ່າຄວາມຄິດດີເນາະ. ອີກຢ່າງເພິ່ນເວົ້າວ່າ ຍັງບໍ່ມີເງິນນ້ອຍ ບໍ່ຄ່ອຍວາດສະໜາ ຄືເພິ່ນເວົ້າຫັ້ນນະພີ່ນ້ອງເນາະ. ເຖິງແມ້ວ່ານ້ອຍ ເຮົາກໍຕ້ອງໄດ້ຫາຫັ້ນນະເນາະ ເພື່ອຊິໄດ້ມີເງິນມາຈຸນເຈືອໃນຄອບຄົວເນາະ. ຫຼັງຈາກຫາໜໍ່ໄມ້ມາຂາຍແລ້ວ ກໍຕ້ອງໄປຫາຂອງກິນອີກແລ້ວບາດ ໄປຫາຊອດເນາະ. ບໍ່ໄດ້ກໍໄປ ໄດ້ກໍໄປ ໄດ້ກໍໄປ ບໍ່ໄດ້ກໍໄປ. ບາງເທື່ອໄປມື້ໜຶ່ງສອງສາມລົບເນາະ. ໂດຍ. ມື້ກໍສອງມື້ວ່າຖືກດຽວ ວ່າມື້ລະຖືກດຽວ ມື້ກໍຊິໄປ. ວ່າໄປຫາຂອງຂາຍວ່າປະມານສີ່ເທື່ອໄປ ວ່າໄປຫາຂອງກິນມີແຕ່ສອງເທື່ອສ່ຳນັ້ນ ໜຶ່ງເທື່ອ. ໂດຍ. ຫາຂອງກິນກະມີແຕ່ພວກປູປາເນາະ ກະປົງກະປູ. ແຕ່ໜໍ່ໄມ້ນີ້ຄືເປັນຫຼັກເລີຍແຫຼະ ໜໍ່ໄມ້ນີ້ແມ່ນຕົ້ມນີ້ບໍ່ໄດ້ຂາດໝໍ້ເນາະ. ໂດຍ. ໜໍ່ໄມ້ ມື້ນີ້ກໍຕົ້ມໄວ້ບໍ່ມື້ນີ້? ບໍ່ແລ້ວມື້ນີ້. ກິນຕະຫຼອດໜໍ່ໄມ້ກໍບໍ່ຢາກກິນ. ກິນຫຍັງເຈົ້າມື້ນີ້? ກິນໝີ່ ກິນໄຂ່ ກິນກັບໄຂ່. ວ່າບ່າວຊຽງມອບໃຫ້ແຕ່ມື້ວານນີ້ທັງກັບເຂົ້າ. ໄຂ່ ບ່າວຊຽງເພິ່ນມາມອບໃຫ້ມື້ວານ. ໂດຍ. ກັບໝີ່ ກັບໝີ່ເນາະ. ໂດຍ. ປະມານນັ້ນ. ໂດຍ ເພາະວ່າທາງຜູ້ໃຫຍ່ເພິ່ນກະເຫັນຄືເນາະ ຫຼັກໆເລີຍກໍຄືທັງນ້ອງສອງຄົນເພິ່ນແຫຼະ ໄປຫາຂອງຢູ່ຂອງກິນ ຫຼືວ່າຫຼັງຈາກທີ່ວ່າໄດ້ເຮືອນໄດ້ຊານແລ້ວ ເພິ່ນກະຮູ້ຈັກທຳມາຫາກິນນະພີ່ນ້ອງເນາະ. ກໍຄືເພິ່ນມອງເຫັນ ເພິ່ນກໍເລີຍຊື້ເຂົ້າຊື້ນ້ຳມາໃຫ້ອີກເນາະ. ຄົນຂະຫຍັນຫັ້ນນະພີ່ນ້ອງເນາະ ຮູ້ຈັກຫາຢູ່ຫາກິນວ່າຊັ້ນຊະ ຮູ້ຈັກຫາເພື່ອຄອບເພື່ອຄົວເນາະ. ການດຳລົງຊີວິດ ຄືບໍ່ໄດ້ວ່າມີເຮືອນມີດິນແລ້ວ ເຮົາຊິຢຸດຫາສິ່ງທີ່ວ່າເຮົາເຄີຍຫາມາກ່ອນ ເຮົາກໍຕ້ອງຫາຄືເກົ່າເນາະລູກ. ໂດຍ ຄັນບໍ່ໄປຫາກໍບໍ່ມີເງິນ. ຄັນວ່າເຮົາບໍ່ໄປຫາກໍບໍ່ມີພີ່ນ້ອງເອີຍ. ຖ້າວ່າແຕ່ລະຄອບຄົວເນາະ ທີ່ຜ່ານມາ ຖ້າວ່າເຮັດແບບນີ້ກໍຄືຊິດີແລ້ວພີ່ນ້ອງເອີຍເນາະ. ເຮັດແບບນີ້ຕໍ່ໄປຫັ້ນແຫຼະເນາະ ເພາະວ່າຫຼັງຈາກເຮົາໄດ້ຊ່ອຍເສັດສິ້ນແລ້ວ ບາງເທື່ອເນາະ ເຮົາມີທາງອື່ນໄກກວ່ານີ້ ເຮົາບໍ່ໄດ້ມາ ທາງນ້ອງເພິ່ນກໍຖືວ່າຫາຂອງຄ້າຂອງຂາຍ ພໍໄດ້ລ້ຽງຄອບລ້ຽງຄົວອີກຕໍ່ໄປຫັ້ນແຫຼະພີ່ນ້ອງເອີຍ. ເພາະວ່າເຮືອນຊານເຮົາເຮັດກະຢ່າງດີເລີຍແຫຼະ ຫຼາຍສິບປີພີ່ນ້ອງເນາະ ໝັ້ນຄົງ. ເພາະວ່າແຜ່ນຝາມັນກໍເປັນແຜ່ນຝາໄມ້ເຊລາເດ້ ເພື່ອມັນບໍ່ສາມາດທີ່ວ່າ ອີ່ຫຍັງ ຜຸພັງຫັ້ນນະ ນອກຈາກວ່າຕີແລ້ວມັນແຕກເນາະ ຖືກຝົນຖືກຫຍັງມັນກໍບໍ່ເປື່ອຍ. ມັນບໍ່ຄືຝາໄມ້ເຮ້ຍເນາະ ຫຼືວ່າຝາກະຈາດຫັ້ນນະພີ່ນ້ອງເອີຍ. ໂຕນັ້ນມັນຊິ 2 ປີ ຫຼືວ່າ 3 ປີໄປ ມັນກໍຜຸພັງເລີຍ ແຕ່ໂຕນີ້ນີ້ທົນທານ. ສັງກະສີແຜ່ນອາລູຊິງກໍເຫິງ ບັດນີ້ເພື່ອຊິຮົ່ວເນາະ ອີກດົນ ຢູ່ໄດ້ຈົນໄດ້ລູກໄດ້ຜົວພຸ້ນແຫຼະເນາະ. ແຕ່ວ່າອະນາຄົດຕໍ່ໄປໄດ້ລູກໄດ້ຜົວ ບາງເທື່ອກໍໄປຢູ່ເຮືອນຜົວເນາະ. ຫຼັກໆເລີຍແຫຼະ ແມ່ນຕ້ອງໄດ້ໄປຢູ່ເຮືອນຜົວພີ່ນ້ອງເອີຍ ຜູ້ຍິງທາງນີ້ເນາະ ຫຼັກໆເລີຍນະ ເນາະ. ໂດຍ. ໄປບໍ່ເຈົ້າ ໄປບໍ່? ບໍ່. ຫຶ? ບໍ່ຢາກໄປ. ບໍ່ຢາກໄປບໍ່? ຢູ່ນຳແມ່. ຢູ່ນຳແມ່ບໍ່? ໂດຍ. ໂດຍ ເປັນໃພ້ເພິ່ນນີ້ລຳບາກເດ້ພີ່ນ້ອງ ຄົນທາງນີ້ລຳບາກສຸດໆເລີຍແຫຼະເນາະ. ເພາະວ່າຕ້ອງເຮັດທຸກຢ່າງເນາະ ໜຶ້ງເຂົ້າ ຕຳເຂົ້າ ຫາຢູ່ຫາກິນເນາະ. ສ່ວນຫຼາຍຜູ້ຊາຍນີ້ ມັນກໍແລ້ວແຕ່ບາງຄົນ ແຕ່ວ່າສ່ວນຫຼາຍເນາະ ມີແຕ່ຜູ້ຍິງໄດ້ໄປຫາກິນເນາະ. ຍ່າງຕາມຖະໜົນຫົນທາງນີ້ ສ່ວນຫຼາຍຜູ້ຍິງລ້ວນໆທັງນັ້ນພີ່ນ້ອງເອີຍເນາະ. ຜູ້ຊາຍທີ່ວ່າເຮົາພົບພໍ້ກາງທົ່ງກາງທາງ ຊິໄປຫາສ່ອນປູສ່ອນປາ ຫຼືວ່າໄປຫາຂອງຢູ່ຂອງກິນນີ້ແລ້ວພີ່ນ້ອງເອີຍ ບໍ່ຄ່ອຍພໍ້ເນາະ. ຫຼັກໆເລີຍ ມີແຕ່ຜູ້ຍິງ. ເອົາ ມື້ນີ້ກໍມາເອົາໜໍ່ໄມ້ ແລ້ວກໍຈັ່ງນີ້ແຫຼະ ອ້ວນໆ ຕ່າວເດີນທາງເນາະ. ເວລານີ້ກໍ ໂອ້ ຄ່ຳໄວເດ້ດຽວນີ້ພີ່ນ້ອງເອີຍ ເລີ່ມແລ້ວ ເພາະວ່າຈັກໜ່ອຍກໍບໍ່ໄດ້ເຫິງກ່ຽວເຂົ້າ ຊິເຂົ້າໜ້າໜາວແລ້ວ ມັນກໍເລີ່ມປັບປ່ຽນເວລາໄດ໋ນີ້ເນາະ ຊິມືດໄວເດ້ຈັກໜ່ອຍນີ້. ຈັກໜ່ອຍກໍໜາວແລ້ວ. ຈັກໜ່ອຍກໍໜາວແລ້ວເດ້ນີ້ ໃກ້ຊິເບິດໜ້າຝົນແລ້ວ. ປີນີ້ຢ້ານບໍ່ໄດ້ກິນປາດອກຢູ່ນາ ປາມັນບໍ່ລົງດອກປີນີ້ ມັນເບິດຝົນກ່ອນບໍ່ຈັກ ຍັງບໍ່ໄດ້ກິນປາຢູ່. ປານາລາວບ່າວຄຳ ນາພໍ່ຕູ້ນະ ຖ້າວ່ານ້ຳມັນລົງນີ້ ປານີ້ໂຕ່ງເອົາເລີຍ ໂຕ່ງ ຫຼາຍ ປາຊິວແຮ່ງຫຼາຍ ເອົາຂຶ້ນມາເທື່ອລະນີ້ ຄືນາເອື້ອຍລານ້ອຍກໍຄືກັນ ປາຊິວຫຼາຍ. ຫຼາຍບໍ່ເວລາອັນນັ້ນ ໂດຍ ເພິ່ນໂຕ່ງເອົານະ? ໂດຍ. ຖືວ່າຫຼາຍເນາະ ຢູ່ຫັ້ນກໍເນາະ. ເອົາເນາະ ມີແຕ່ພຸ້ນແຫຼະ ເດີນທາງກັບບ້ານກ່ອນເດ ພຸ້ນແຫຼະ ອີກຫຼາຍມື້ເຕີບ ປະມານ 4 ເຖິງ 5 ມື້ ອັນນັ້ນກໍຊິໄດ້ ຕ່າວໆກັບຄືນມາພີ່ນ້ອງເອີຍເນາະ. ເມືອຫາລູກຫາເຕົ້າກ່ອນ ດົນແລ້ວເດ້ພີ່ນ້ອງ 11 ມື້ນີ້ບໍ່ ແມ່ນບໍ່? ວັນຈັນ ຕັ້ງແຕ່ວັນຈັນເນາະ ແມ່ນບໍ່? ວັນຈັນ ວັນຈັນນີ້ກະ 9 ມື້ບໍ່? ຄືຮອດຂວບວັນຈັນນີ້ກະ ຄານ ພຸດ ດົນເຕີບພີ່ນ້ອງງວດນີ້. ກັບບ້ານກັບຊ່ອງກ່ອນເນາະ. ດົນນະພີ່ນ້ອງເອີຍ ລູກສາວກໍຈົນບໍ່ຈື່ ຈົນບໍ່ຢາກເວົ້ານຳຊຸມື້ນີ້. ເຄີຍເຫັນບໍ່ລູກລະບ່າວ? ເຄີຍ. ເຫັນຢູ່ໃສ? ເຫັນຢູ່ຄລິບ. ບໍ່? ໂດຍ. ເປັນຈັ່ງໃດ? ງາມ. ດື້ບໍ່? ຮະ? ແລ້ວນັກແລ້ວເວົ້ານະ. ກຳລັງດື້ ກຳລັງຮຽນເວົ້າເນາະ ກຳລັງເວົ້າຈະຈໍຈະແຈຫັ້ນແຫຼະ. ຢູ່ກັບແມ່ສອງຄົນແຕ່ລະມື້ກໍໄດ້. ບາງເທື່ອໄປນາ ຄັນໄປນາກໍມ່ວນ ແຕ່ວ່າຄັນຝົນຕົກບໍ່ໄດ້ໄປ. ຕົກແຮງກໍຢູ່ດອກ ຈະໄດ້ພາເພິ່ນໄປນາກິນປາເມື່ອນີ້ພີ່ນ້ອງ. ເພິ່ນຫາກຢ້ານແຕ່ຝົນມັນຕົກບໍ່ແຮງເນາະ. ໃຜປີ້ງຫຍັງຄືຫອມແທ້? ຫຶ? ບໍ່ຮູ້ຄືກັນ. ຄືຫອມແທ້ ມາແຕ່ໄດ້ກິນນີ້ ຫຶ? ຫອມກຸ້ມໆຢູ່ພີ່ນ້ອງເອີຍ. ຄັກອີ່ຫຼີເນາະ. ພໍ່ຂ້ອຍໄປແກງໜໍ່ໄມ້. ແກງໜໍ່ໄມ້ໃສ່ຫຍັງຄືຫອມແທ້? ໃສ່ຜັກ. ຮະ? ເຈົ້າເຮັດກິນຫຍັງຫະ? ຈີ່ມັນ. ຈີ່ມັນ. ມັນຫຍັງ? ມັນງົວໃຫ້ບຸບເປ້ນີ້ນະ. ກິນເຂົ້າກ່ອນເດີລະບ່າວ. ຫຶ? ກິນເຂົ້າກ່ອນ. ບໍ່ເປັນຫຍັງ ລະບ່າວກິນແລ້ວ ເຈົ້າກິນເນາະ ເນາະ. ຊ່ຳນີ້ກໍດີໃຈແລ້ວນີ້ເນາະ ໄດ້ໜໍ່ໄມ້ມາຕົ້ມນີ້ກໍ ໂອ້ຍ ເບິ່ງເດີ ລະບ່າວຊິຕົ້ມແລ້ວ ລະບ່າວຊິອັນນັ້ນກິນໃຫ້ເບິ່ງເດີ. ໂດຍ ເບິ່ງເດີ. ບໍ່ໄດ້ເຫັນ ລະບ່າວບໍ່ໄດ້ກິນແຖວນີ້. ເອົ້າ ເມືອກິນຢູ່ບ້ານກໍບ່າວຊິຖ່າຍຄລິບໃຫ້ເບິ່ງເດີ. ໂດຍ. ຊິກິນແຊບໆເລີຍ. ໃຫ້ບ່າວກິນຫຼາຍໆ ໝາກເຜັດ ລະບ່າວເກັ່ງກະດີກິນໝາກເຜັດ. ກິນເບິດຫັ້ນແຫຼະ. ຢ້ານກິນບໍ່ໝົດ. ເອີ ເນາະ. ເຮົາບໍ່ໄຫວແຫຼະ ກິນຫຼາຍໝາກເຜັດ ຢ້ານເຈັບກະເພາະ. ໂດຍ ເຈັບຄືກັນ ກິນຢາດີກະເພາະຄືກັນ ດຽວນີ້ກໍໄດ້ເນາະ. ແຕ່ມັນແຊບ. ບໍ່ກິນເຜັດແລ້ວບໍ່ໄດ້. ຈັ່ງໃດຊະ ຕ້ອງກິນເຜັດແດ່. ບໍ່ກິນເຜັດກໍມັນບໍ່ແຊບນະ. ມັນບໍ່ແຊບເນາະ. ມີແຕ່ກິນໜໍ່ໄມ້. ໂດຍ. ມັນບໍ່ໄດ້ແຊບ. ໂດຍ. ເອົາ ຈັ່ງໃດກໍລະບ່າວຂອບມົກຂອບໃຈເດີ ຂອງຝາກເດີ. ໂດຍ ຂອບໃຈຄືກັນ. ເອີ ຂອງຕ້ອນນ້ອງເອີຍເນາະ ເຖິງແມ່ນວ່າຊິເປັນແຄ່ໜໍ່ໄມ້ ແຕ່ເພິ່ນຕັ້ງໃຈເນາະ ຕັ້ງໃຈຍ້ອນຫຍັງ ຕັ້ງໃຈຊິຝາກເຮົານະ ຄືຈາກໃຈທີ່ວ່າທາງນ້ອງເພິ່ນຕັ້ງໃຈວ່າຊິໄປຫາໃຫ້ເຮົາ ເພິ່ນກໍຕ້ອງໄປຫັ້ນນະ. ຖ້າວ່າມື້ໃດບໍ່ບອກວ່າຊິເມືອມາຄືມື້ນີ້ເນາະ ສົມມຸດວ່າມາບອກມື້ນີ້ ເຮົາບໍ່ໄດ້ບອກເພິ່ນລ່ວງໜ້ານີ້ ເພິ່ນກໍຊິຮ້າຍອີກແຫຼະ ບໍ່ບອກກ່ອນນະ. ເພິ່ນຊິຮ້າຍອີກ ບໍ່ບອກວ່າຊິເມືອກ່ອນມື້ໜຶ່ງຫັ້ນນະ. ເພິ່ນຕັ້ງ ເພິ່ນວ່າເພິ່ນຕ້ອງໃຫ້ບອກກ່ອນ ເພື່ອຊິໄດ້ໄປຫາໜໍ່ໄມ້ມາຝາກຊີ້ເດ້. ບໍ່ບອກກໍບໍ່ໄດ້. ໝຸນປ່າໝຸນນອນໄປ. ໄປໆ ຊັ້ນເນາະ ດຽວເອົາອັນນີ້ໄປໄວ້ລົດກ່ອນພີ່ນ້ອງເອີຍ. ດຽວຈັ່ງພຸ້ນລະ ໄປເບິ່ງທາງນັ້ນຕໍ່ອີກ ບາດນີ້ວ່າມີຫຍັງທາງນັ້ນກໍໄດ້ ທາງນັ້ນກໍມີໜໍ່ໄມ້ຄືກັນ. ໂອ້ ດຽວໄປເບິ່ງນຳກັນ. ໜໍ່ໄມ້ ເຂົ້າຜັກກູດກັບເຂົ້າ. ທາງນັ້ນມີເຂົ້າພ້ອມບາດນີ້. ຫອມກິນແນວນີ້ກຸ້ມໆມາເນາະ. ເອົາ ມີແຕ່ເຮົາກໍເອົາໝີ່ອີກຄືເກົ່າພີ່ນ້ອງເອີຍເນາະ. ຈະມີອັນໃຫ້ນົກໃຫ້ເພິ່ນຕົ້ມ. ຢູ່ເຮືອນນ້ອງນ້ຳກໍຫຼາຍໜໍ່ໄມ້. ເນາະ ຫຼາຍອີ່ຫຼີ. ມີແຕ່ໜໍ່ໄມ້ຟາງຄືກັນ. ໄມ້ຟາງຄືກັນ. ຫຼາຍອີ່ຫຼີ ໃຫ້ເຮັດບັງດອງກິນກໍແຊບ. ໂດຍ. ໄປໆ ຊັ້ນດຽວຫິວນີ້ ດຽວໄປເອົາໝີ່ເລີຍປະ. ໂດຍ ມາ. ໂອ້ ອຶບ ດຶງ ໂອ້ ດຶງອີກທີເລີຍ. ອຶບ ອຶບ ໄດ້ໝົດ ມາ ເນາະ ໄປເນາະ. ເອີຍ ທາງນັ້ນກໍໄດ້ຫຍັງມານັ້ນ. ໂອ້ ແບກສາຍບົວ ເອົາໄປຫຍັງລະ? ໂອ້ ມັນຍັງໄດ້ປາຄໍ່ບໍ່? ປາຄໍ່. ໂອ້ ເອີ ມັນຕາຍແລ້ວບໍ່ຫັ້ນ? ເອົາບົວ ເອົາສາຍບົວພີ່ນ້ອງເອີຍເນາະ ລົງໄປມຸດເອົາພຸ້ນ. ຢາກໄດ້ ຢາກໄດ້ ຢາກໄດ້ເຈີຍເນາະ. ຮະ? ຢາກໄດ້ ຢາກໄດ້ ນີ້ ໄປ ພິ່ນວ່າເນາະ. ເບິ່ງ ເບິ່ງ ເດີ ຝົນຕົກປຽກໆ ພຸ້ນແຫຼະ. ເພິ່ນສີເຂົ້າບໍ່? ເພິ່ນສີເຂົ້າເດ້ເນາະ. ໂອ້ ນີ້ເຫັນບໍ່ນີ້? ມີຫຍັງນີ້? ໂອ້ຍ ເຫັນບໍ່? ຄືຫຍັງ? ຮະ? ບໍ່ຮູ້. ຮູ້ບໍ່? ບໍ່ຮູ້. ໂຕຫຍັງ? ບໍ່ຮູ້. ຮຶບ ໂອ້ ສອງໂຕ. ເອີຍ ບໍ່ ຮູ້ບໍ່? ໃຫ້ມັນກິນໜໍ່ໄມ້ ໃຫ້ມັນກິນໜໍ່ໄມ້ ໃຫ້ມັນກິນໜໍ່ໄມ້ບໍ່? ໂອ້ຍ ເບິ່ງ ເບິ່ງ ເບິ່ງເນາະ ແກະປັນກັນກ່ອນແກັດໜຶ່ງ ພີ່ນ້ອງເອີຍ. ດຽວ ຢ້ານ ຢ້ານ ໄປອັນນ່າ ຝາກທາງນ້ອງນ້ຳອີກເນາະ. ມັນຕີກັນແນວນີ້ເນາະ. ໂອ້ ມື້ລ້ຽງ ຫວັງວ່າມັນຊິອອກແມ່ແຜ່ລູກເນາະ. ນີ້ ຂະໝົກ ຂະໝົກ ຢູ່ເຮືອນ ຂະໝົກນີ້ກໍແຊບເນາະ. ເອົາ ເອົາ ໂອ້ ແກະປັນກັນຄົນລະເຄິ່ງ ດຽວໄປຫານ້ອງນ້ຳອີກເນາະ. ໂດຍ ໄວ້ຕົ້ມກິນເດີ. ໂດຍ ຂະໝົກຂອບໃຈ. ອຶບ ໂອ້ຍ ເນາະ ໂອ້ ກັດກັນ ກັດຕາກັນເດ້. ນີ້ກັບຖ່າຍ. ຮະ ເຄີຍເຫັນຢູ່ບໍ່? ເຄີຍຢູ່. ເຄີຍ ບ້ານເຮົາເຄີຍຢູ່. ເຄີຍກິນບໍ່? ເຄີຍ. ແຊບບໍ່? ແຊບ. ເອົາບໍ່? ເອົາໄປກິນບໍ່? ບໍ່ ໃຫ້ເວົ້າ ໃຫ້ເວົ້າມື້ລ້ຽງເນາະ. ຂອງລຸງເຮີມເນາະ ເພິ່ນຊິຊື້ມື້ລ້ຽງ. ງາມແລ້ວ ລ້ຽງໄດ້ລູກ ງາມ. ຖ້າວ່າເຮົາລ້ຽງໄດ້ນີ້ ໂອ້ ອອກແມ່ແຜ່ລູກດີໄດ໋ນີ້ເນາະ. ນີ້ ລ້ຽງລອງເບິ່ງ. ໄມ້ນີ້ຄືໃຫ້ມັນກິນ ອັນນີ້ນະ ໄມ້ໄດ້ເດ້ນີ້ນະ. ແຕ່ວ່າຍັງບໍ່ເຫັນມັນກິນຢູ່ດຽວນີ້ເນາະ. ໂອ້ ເນາະ ໄປຊະ. ຂ້ອຍຊິຂຸດຄືກັນ ໂຕນີ້ບໍ່ເຫັນ. ຮະ ບໍ່ເຫັນ ຢູ່ໃນພູກໍເຫັນ ເຮົາຢາກຂຸດ. ຂຸດເຖິງຢູ່ບໍ່? ໂອ້ຍ ມັນເລິກອີ່ຫຼີ ຂຸດ ບໍ່ເຫັນ. ເຮົາເຫັນ ເຮົາໄປຫາໜໍ່ໄມ້ ຍັງບໍ່ໄດ້ຂຸດ ມື້ອື່ນຂ້ອຍວ່າຊິຂຸດ. ໂດຍ ໂດຍ ເພື່ອຊິເຖິງເດ້ນີ້ ບໍ່ໄດ້ງ່າຍເດ້ນີ້ນະ. ໄປຊະລະ ບ່າວລ່ຳລາເດີ. ໂດຍ ເດີນທາງເນາະ ໄປ ເດີນທາງປອດໄພເດີ ທາງຂອງລາວ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍາວ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ໃຫ້ປາດຖະໜາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງແຂວງໃດ ທາງປະເທດໃດ ຂອບໃຈອີ່ຫຼີເດີ ທາງລາວ ໃຈດີເດີ. ໂດຍ ສາທຸເນາະ. ໄປເນາະ ດຽວໄປທາງນັ້ນຕໍ່ກ່ອນບາດນີ້. ໄປຊະພີ່ນ້ອງເນາະ ສຳລັບຄລິບນີ້ໄປກ່ອນ ພົບເຈີກັນໃໝ່. ຂອບຄຸນ ຂອບຄຸນຫຼາຍໆເນາະ ມາເອົາຂອງຝາກກ່ອນກັບ. ໄປແລ້ວ ສະບາຍດີພີ່ນ້ອງ.